ປ່ຽນເບື້ອງ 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 ປ່ຽນເບື້ອງ. ໄດ້ຜູ້ຊະນະແລ້ວເນາະ ສຳລັບກິລາບີບີຊອກຂອງຝ່າຍຍິງ. ທີມນີ້ຊິສາມາດແກ້ຕົວໄດ້ບໍ່? ມາເບິ່ງນຳກັນ. ຖ້າຫາກວ່າທີມ A ສາມາດເອົາຊະນະໄດ້ອີກຄັ້ງໜຶ່ງເນາະ ຈະຖືວ່າທີມ A ເປັນຜູ້ຊະນະສຳລັບກິລາບີບີຊອກຂອງຝ່າຍຍິງ. ສະແດງວ່າຕອນນີ້ຄວາມກົດດັນຕົກມາຢູ່ທີ່ທີມ B. ທີມ B ຊິແກ້ເກມແນວໃດເນາະ ມາເບິ່ງກັນອີກທີໜຶ່ງ. ຟັງສັນຍານ ຟັງສັນຍານ. ປ່ຽນທາງທີ່ນີ້ ປ່ຽນທາງແລ້ວ ປ່ຽນທາງມັນສ່ຽວດີເດ້. ທາງນີ້ເດ້. 10 ແລ້ວ 10 ແລ້ວ. ດຽວ ດຽວ ທີມ A. ທີມເສຍກໍເສຍໄປ ທີມຊະນະກໍຊະນະໄປເນາະ ເປັນນ້ຳໃຈນັກກິລາເນາະ. ໄປ ໄປ ຜູ້ຊາຍ ຜູ້ຊາຍ ຜູ້ຊາຍ. ເອົາເລືອກຄົນໄໝນີ້? ອັນນີ້ແຫຼະ ໄປ ມີຕົວເກັ່ງເລີຍນີ້. ໂອເຄ ຕໍ່ໄປ.